ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສຸກສະບາຍດີ ຕ້ອນຮັບເຂົ້າສູ່ Duck Trader. ຄລິບນີ້ເຮົາຈະມາແນະນຳວິທີການຖອນເງິນຈາກທາງກອງທຶນ MFF ນັ້ນເອງເນາະ. ເຊື່ອວ່າໃນປັດຈຸບັນນີ້ຄົນລາວເຮົາຫຼາຍໆຄົນນີ້ຫັນມາເທຣດ MFF ກັນຫຼາຍຂຶ້ນແດ່ແລ້ວເນາະ, ເຊິ່ງວ່າຫຼາຍໆຄົນກໍຖາມກັນເຂົ້າມາວ່າ ການຖອນກອງທຶນ MFF ນີ້ສຳລັບຄົນລາວເຮົານີ້ຈຳເປັນຕ້ອງມີດີລບໍ່? ບໍ່ຈຳເປັນກໍໄດ້ເນາະ, ເຮົາສາມາດຖອນເງິນເຂົ້າທາງ Binance ແບບນີ້ກໍໄດ້ເຊັ່ນດຽວກັນເນາະ. ແຕ່ວ່າກ່ອນອື່ນທີ່ເຮົາຈະເຂົ້າສູ່ເນື້ອຫາຫຼັກກັນເນາະ, ທາງ Duck Trader ກໍຈະໄດ້ມີກິດຈະກຳທີ່ດີໆນີ້ມາແນະນຳມາຝາກມາຕ້ອນກັນເນາະ, ເຊິ່ງວ່າຫຼາຍໆຄົນສາມາດເຂົ້າໄປເບິ່ງຢູ່ທາງເວັບໄຊຂອງທາງ Duck Trader ໄດ້ ຊື່ວ່າ ducktrader.com ແບບນີ້ກໍໄດ້ເຊັ່ນດຽວກັນເນາະ. ເຮົາສາມາດສະໝັກສະມາຊິກ ແລະ ການລັອກອິນເຂົ້າໄປສູ່ລະບົບໄດ້ເລີຍ. ແລະ ກະນອກຈາກນີ້ທາງ Duck Trader ກໍຈະມີກິດຈະກຳ ກໍຄືແຂ່ງຂັນເທຣດເດໂມ ແລະ ກະນອກຈາກນີ້ກໍຈະມີກິດຈະກຳລຸ້ນເລກທ້າຍ Forex ແລະ ກະມີກິດຈະກຳທາຍຫວຍນັ້ນເອງເນາະ. ເຊິ່ງວ່າໃຜທີ່ບໍ່ຢາກຈະຊື້ຫວຍ ສາມາດມາທາຍຫວຍກັນໄດ້ເນາະ ຈາກທາງກິດຈະກຳຂອງ Duck Trader. ແລະ ກະປັດຈຸບັນນີ້ກໍມີແຂ່ງຂັນເທຣດເດໂມເນາະ, ແນະນຳເລີຍ ແຂ່ງຂັນເທຣດເດໂມນີ້ໃນປັດຈຸບັນກໍເປີດໃຫ້ລົງທະບຽນກັນເປັນທີ່ຮຽບຮ້ອຍກັນແລ້ວເນາະ. ເຊິ່ງວ່າເລີ່ມລົງທະບຽນຕັ້ງແຕ່ວັນທີ 24 ເປັນຕົ້ນມາເນາະ ຈົນຮອດວັນທີ 3 ເດືອນ 9 ແລະ ການເລີ່ມແຂ່ງຂັນກໍຄືວັນທີ 4 ຈົນຮອດວັນທີ 29 ເດືອນ 9 ນັ້ນເອງເນາະ. ກະຕິກາ ແລະ ການເງື່ອນໄຂຕ່າງໆ ສາມາດມາອ່ານຢູ່ບ່ອນນີ້ໄດ້ເລີຍ, ເຊິ່ງວ່າທຸກທ່ານສາມາດມາເທຣດເດໂມກັນໄດ້ໃນ Duck Trader. ເຂົ້າມາສູ່ເນື້ອຫາກັນເນາະ, ສຳລັບທ່ານໃດທີ່ວ່າສອບຜ່ານກອງທຶນແລ້ວ ໃນການທີ່ເຮົາຈະຖອນເງິນໄດ້ນັ້ນເນາະ, ໜຶ່ງເລີຍເຮົາຕ້ອງຜ່ານເງື່ອນໄຂທຳອິດກໍຄືເທຣດຄົບ 30 ມື້ກັນກ່ອນ. ໃຜທີ່ວ່າຮັບເງື່ອນໄຂພອດແທ້ມາແລ້ວ ຕ້ອງເທຣດຄົບ 30 ມື້ກັນກ່ອນ ແລະ ກະຕໍ່ໄປສາມາດຖອນໄດ້ທຸກໆ 2 ອາທິດນັ້ນເອງ ຫຼືວ່າທຸກໆ 15 ມື້ສາມາດຖອນໄດ້ນັ້ນເອງເນາະ. ເຊິ່ງວ່າຕັ້ງແຕ່ວັນທີ 1 ຈົນຮອດມື້ນີ້ນະ ກໍຄືເປັນເວລາ 15 ມື້ກັນແລ້ວ ແອດມິນສາມາດຖອນກັນໄດ້ ກໍຈະມີປຸ່ມ Payout ແບບນີ້ເນາະ ໂຊຂຶ້ນມາ ເຮົາສາມາດກົດກັນໄດ້ເລີຍ. ເຊິ່ງວ່າແອດມິນສາມາດເຮັດກຳໄລໄດ້ 6% ໃນ 2 ອາທິດນີ້. ການຖອນນີ້ເຮົາສາມາດຖອນຜ່ານທາງ Binance ກໍໄດ້ນະ ຫຼືວ່າໃຜທີ່ມີດີລແບບນີ້ກໍໄດ້ເຊັ່ນດຽວກັນ, ແຕ່ວ່າຜ່ານທາງດີລນີ້ອາດຈະໃຊ້ເວລາໜ້ອຍໜຶ່ງເນາະ, ແຕ່ວ່າເຮົາສາມາດເລືອກໄປທາງ Cryptocurrency ແບບນີ້ໄດ້ເລີຍ. ຄລິກເຂົ້າໄປ ໃນນີ້ກໍຈະມີໃຫ້ເລືອກວ່າເຮົາຈະຖອນຜ່ານຕົວໃດເນາະ, ຈະມີ BTC ຫຼືວ່າ ETH ຫຼືວ່າ LTC ຫຼືວ່າ USDC ນັ້ນເອງ. ເຮົາສາມາດຖອນກັນໄດ້ນະ, ເຊິ່ງວ່າແອດມິນມັກເລືອກເປັນ ETH ຫຼືວ່າ Ethereum ນັ້ນເອງນະ, ແລ້ວກໍເລືອກເປັນ Wallet. Wallet ຂອງເຮົານີ້ເຮົາສາມາດໄປເອົາຢູ່ທີ່ Binance ນະ, ເຂົ້າໄປທີ່ Binance ຂອງເຮົາໄດ້ເລີຍ, ເລືອກຄຳວ່າ Deposit ແລ້ວກໍເລືອກ Crypto Deposit ນັ້ນເອງ, ແລ້ວກໍເລືອກສະກຸນເງິນທີ່ເຮົາຈະຖອນເງິນໄປນະ, ກໍຄືຕົວຢ່າງເປັນ ETH ແບບນີ້ ເລືອກໄປເລີຍ, ແລ້ວກໍເລືອກ Network. Network ຂອງເຮົາຈະໃຊ້ເປັນຕົວນີ້ ຕົວທຳອິດເລີຍ, Copy ໄປເນາະ. ຖ້າວ່າ Copy ໄປແລ້ວ ເຮົາສາມາດໄປໃສ່ຕົວນີ້ໄດ້ເລີຍ, ຈະເປັນ Crypto Wallet ຂອງເຮົາ ວາງໄປເລີຍ. ສຳລັບຕົວນີ້ເຮົາສາມາດເລືອກເປັນປະເທດລາວ, ເລືອກຄຳວ່າລາວໄດ້ເລີຍ, ຕົວນີ້ກົດໄປ ຈະຖືວ່າສຳເລັດຮຽບຮ້ອຍກັນແລ້ວການຖອນເງິນນະ. ຖ້າວ່າເຮົາກົດຖອນໄປແລ້ວ ໂຕປຸ່ມ Payout ແບບນີ້ ເຮົາຈະບໍ່ສາມາດກົດໄດ້. ລໍຖ້າການເງິນຕັດໂຕກຳໄລຂອງເຮົາອອກໄປໝົດກ່ອນ ເຮົາຈຶ່ງຈະສາມາດເທຣດໄດ້ເນາະ. ເຊິ່ງວ່າອັນນີ້ກໍຄືການບໍ່ໃຫ້ມີບັນຫາອີ່ຫຍັງຕາມມານັ້ນເອງ ແລະ ການລໍຖ້າອີເມວຄອນເຟີມ. ສຳລັບໃຜທີ່ມີບັນຫາຕິດຂັດ ຫຼືວ່າຢາກສອບຖາມຂໍ້ມູນເພີ່ມຕື່ມເນາະ, ສຳລັບຄົນລາວເຮົາແນະນຳເປັນທາງ Binance ກໍແລ້ວກັນເນາະ, ສາມາດຖອນກັນໄດ້ງ່າຍໆຈາກທາງ Duck Trader. ຕິດຂັດບັນຫາຕ່າງໆ ສາມາດຄອມເມັນສອບຖາມໄດ້ເລີຍ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.